ສະບາຍດີ ມາພໍ້ກັນອີກແລ້ວກັບຄລິບການແຕ່ງໜ້າເນາະ. ມື້ນີ້ເຮົາມີນັດກັນຢູ່ທີ່ງານປະກວດ Miss World 2019 ເຊິ່ງວ່າມື້ນີ້ຈະມາແຕ່ງໜ້າໂດຍການໃຊ້ Oxy Mola ທີ່ເຮົາມີເນາະ. ຢູ່ໃນນີ້ຈະມີສາມສີ ຈະແຕ່ງອອກມາລຸກໃດນັ້ນ ໄປເບິ່ງນຳກັນເລີຍ. ເຮົາຈະມາໃຊ້ Oxy Mola ສອງສີນີ້ເນາະ ປະສົມສີກັນ. ເຮົາກໍຈະປະສົມສີກັນ ແລ້ວຈະມາລົງບໍລິເວນໜ້າແກ້ມ. ເຮົາຈະມາໃຊ້ Oxy Mola ນີ້ນະ ເບີ 2. ຕໍ່ມາເຮົາຈະມາໃຊ້ສີແດງເນາະ ສີແດງມາລົງບໍລິເວນນີ້. ເອົາ ບໍ່ຕ້ອງຕົກໃຈເນາະວ່າເປັນຫຍັງຄືສີແດງ ເພາະວ່າເຮົາຈະມາເອົາສີຂາວ ສີແດງ ເອົາ ສຳເລັດໄປເນາະ ສຳລັບຄລິບນີ້. ດຽວເຮົາໄປເຈີກັນຢູ່ງານ Miss World ເນາະ. ດຽວຂໍໂຕໄປແຕ່ງໂຕກ່ອນເນາະ. ດຽວຈະເກັບພາບບັນຍາກາດມາຝາກ. ເຮົາຈະເຂົ້າໄປເບິ່ງບັນຍາກາດດ້ານໃນກັນເນາະ. ຍິນດີຕ້ອນຮັບທຸກໆທ່ານເຂົ້າສູ່ການປະກວດຮອບຕັດສິນຊິງຊະນະເລີດ Miss World Laos 2019 ຢ່າງເປັນທາງການ. ແນະນຳຄະນະກຳມະການ ທ່ານນາງ ສຸດາລາ ຈັນທະວີທອງ ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ ກໍໄດ້ໃຫ້ກຽດເຂົ້າຮ່ວມ. ທ່ານນາງປະລິນຍາເອກ ອັນຊະລີ ວົງອະລິຍະກະວີ ອຳນວຍການກອງປະກວດ Miss World ລາວ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍສຽງຕົບມືດັງໆໃຫ້ກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ, ແພດດີ້ເສີມຄວາມງາມ, Palm Modeling Agency, Oxymola, Rebirth, ໂຮງແຮມເລີທັດຫຼວງດໍບູຕິກ, ເອກະພົນການພິມປ້າຍໂຄສະນາຄົບວົງຈອນ, ການບິນໄທ. ຂໍສຽງຕົບມືດັງໆ ເພື່ອເປັນການຂອບໃຈກັບສະປອນເຊີຂອງພວກເຮົາ ທີ່ໄດ້ໃຫ້ການສະໜັບສະໜູນໂຄງການປະກວດ Miss World ລາວ ປະຈຳປີ 2019 ຂອງພວກເຮົາ. ຖືວ່າຕອນນີ້ທຸກທ່ານກໍໃຈຈົດໃຈຈ່ໍ ຕື່ນເຕັ້ນທີ່ຢາກຈະໄປພົບກັບສາວງາມ ທີ່ເພິ່ນຈະມາໃນຊຸດການສະແດງເປີດຕົວກັບຊຸດລອຍນ້ຳນັ້ນເອງ. ດັ່ງນັ້ນ ຂໍສຽງຕົບມືດັງໆ ຕ້ອນຮັບສາວງາມຂອງເຮົາທັງ 19 ໝາຍເລກ. ຂໍສຽງຕົບມືດັງໆ ແລະ ຂໍສຽງກຣີດດັງໆ ເປັນກຳລັງໃຈໃຫ້ກັບສາວງາມຂອງເຮົາດ້ວຍ. ສາວງາມມິດຕະພາບ ໄດ້ແກ່ W19. ລາງວັນຂວັນໃຈມະຫາຊົນໄດ້ແກ່ W ຂໍສະແດງຄວາມຍິນດີນຳ W1. ສະນັ້ນຕອນນີ້ຈະຂໍປະກາດສຳລັບສາວງາມຄົນທຳອິດທີ່ໄດ້ຜ່ານເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ W20. ຄົນທີສອງໄດ້ແກ່ W1. ແລະ ຂ້າພະເຈົ້າຈະປະກາດຄົນສຸດທ້າຍທີ່ຜ່ານເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ W ຂໍສະແດງຄວາມດີໃຈນຳ W17. ວ້າວ ເນາະ ຕອນນີ້ຈະກ້າວເຂົ້າສູ່ການປະກາດຜົນສຳລັບສາວງາມທີ່ກ້າວເຂົ້າສູ່ສາມຄົນສຸດທ້າຍ ແລະ ສາວງາມທ່ານທີໜຶ່ງທີ່ໄດ້ຜ່ານເຂົ້າຮອບສາມຄົນສຸດທ້າຍ ໄດ້ແກ່ ແລະ ຄົນທີສອງຈະກ້າວເຂົ້າສູ່ສາມຄົນສຸດທ້າຍຂອງການປະກວດ Miss World ລາວປະຈຳປີ 2019 ໄດ້ແກ່ W18 ເຫຼືອພຽງສາວງາມທ່ານດຽວທີ່ຈະໄດ້ຜ່ານເຂົ້າຮອບສຸດທ້າຍ ສາມຄົນສຸດທ້າຍຂອງ Miss World ລາວ 2019 ໄດ້ແກ່ W14 ເລີ່ມຖາມຄຳຖາມໄດ້ເລີຍ ນັ້ນກໍຄື ໃນປັດຈຸບັນນີ້ ເຫດການອຸທົກກະໄພທຳມະຊາດເຊັ່ນ ນ້ຳຖ້ວມເກີດຂຶ້ນຕິດຕໍ່ກັນຖີ່ຫຼາຍຂຶ້ນ. ນ້ອງຄິດວ່າເກີດຂຶ້ນຍ້ອນຫຍັງ ແລະ ນ້ອງມີວິທີແກ້ໄຂແນວໃດ? ໂດຍ ນ້ອງຄິດວ່າໜຶ່ງໃນສາເຫດທີ່ເຮັດໃຫ້ເກີດໄພນ້ຳຖ້ວມ ກະມາຈາກຄົນເຮົາເອງ. ເຮົາຍັງຢາກໄດ້ຈາກທຳມະຊາດ ແຕ່ເຮົາບໍ່ສ້າງສິ່ງທີ່ທົດແທນ. ນ້ອງຄິດວ່າເຖິງເວລາແລ້ວທີ່ເຮົາຈະມາໃສ່ໃຈຫ່ວງໃຍສິ່ງແວດລ້ອມໃຫ້ຫຼາຍຂຶ້ນ ແລະ ໃນປັດຈຸບັນນີ້ ປະເທດເຮົາກະກຳລັງໄດ້ຮັບຜົນກະທົບຈາກໄພນ້ຳຖ້ວມ ແລະ ນ້ອງຄິດວ່າໃນຕອນນີ້ພວກເຮົາຕ້ອງລວມພະລັງກັນ ຊ່ວຍເຫຼືອກັນ ລະດົມທຶນທັງແຮງກາຍແຮງໃຈ ສົ່ງໃຫ້ຜູ້ປະສົບໄພ. I'm the one of Lao people that want to give them encouragement and raise fund to help in that area by myself. The time to turn, save environment, save life. ຂອບໃຈ. ຕື່ນເຕັ້ນທີ່ສຸດເລີຍໃນຕອນນີ້. ໝາຍເລກທີ່ຂ້າພະເຈົ້າຈະປະກາດຕໍ່ໄປ ເປັນຜູ້ທີ່ໄດ້ຮັບລາງວັນຊະນະເລີດ Miss World ລາວ 2019 ໃນຄ່ຳຄືນນີ້ ໄດ້ແກ່ W01. ນ້ອງເພິ່ນເຕັມທີ່ກັນອີ່ຫຼີສຳລັບຄ່ຳຄືນນີ້. ວ້າວ ຕອນນີ້ເປັນພາບສຸດປະທັບໃຈທີ່ສຸດເລີຍເນາະ ນັ້ນກໍຄືການມອບຕຳແໜ່ງ ຫຼືວ່າພາລະກິດຕໍ່ໄປໃຫ້ກັບ Miss World ລາວ 2019 ນັ້ນເອງ. ເຈົ້າ ກໍຖືວ່າໄດ້ຮັບມົງກຸດກຽດຕິຍົດ ມູນຄ່າ 150 ລ້ານກີບ. ເຈົ້າ ແລ້ວຂໍສຽງຕົບມືດັງໆໃຫ້ກັບໝາຍເລກ W1 Miss World ລາວ 2019 ແລະ ມາຮອດນາທີນີ້ກໍເຖິງໃນໄລຍະສຳຄັນເຊັ່ນດຽວກັນ ຈະໄດ້ເປັນການເກັບພາບທີ່ລະນຶກປະທັບໃຈ. ສະນັ້ນຈະຂໍ ຂ້າພະເຈົ້າຂໍຮຽນເຊີນທ່ານປະລິນຍາເອກ ອັນສະຣີ ວົງອະລິຍະກະວີ ຜູ້ອຳນວຍການກອງປະກວດ Miss World ລາວປະຈຳປີ 2019 ພ້ອມຂໍຮຽນເຊີນນາງງາມສັງກັດ Prime Modeling Agency ໃຫ້ກຽດຂຶ້ນສູ່ເທິງເວທີເພື່ອຖ່າຍຮູບພາບ. ບັນຍາກາດທາງດ້ານຫຼັງແມ່ນບັນຍາກາດຂອງການຖ່າຍຮູບລວມກັບບັນດານາງງາມເນາະ ແລ້ວກະ Miss Grand ທີ່ວ່າໄດ້ຮັບລາງວັນ ແລ້ວກະນາງງາມປີຜ່ານມາເນາະ ຄືປີ 2018. ມາເບິ່ງກັນເນາະວ່າບັນຍາກາດອົບອຸ່ນບໍ່. ສະບາຍດີເນາະ ຕອນນີ້ເປັນເວລາ 1 ໂມງເນາະ. ແຮັກໃຫ້ກັນແດ່. ເອົາມາເບິ່ງສີໜ້າເຮົາຍັງແໜ້ນຢູ່ເນາະ ກັບສີລິບສະຕິກຫັ້ນນະ. ອອກຊີໂມລາ ເບິ່ງບັນດາບັດເຕີຟລາຍເພິ່ນເນາະ ຫຼັງຈາກງານຈົບເຮົາ ໜ້າຕາແບບຢາກອີ່ຫຼີ. ອັນນີ້ບັດເຕີຟລາຍຈູລີເນາະ ກັບບັດເຕີຟລາຍຟີ. ບັດເຕີຟລາຍຈູລີຫັ້ນປ່ຽນແລ້ວ ປ່ຽນເຄື່ອງແລ້ວພ້ອມນອນ. ຂະໜາດຊິນອນຍັງງາມເລີຍເນາະ. ຊິໄປແວ່ນາ ຊິໄປແວ່ນາ ໄປນອນນາ ບໍ່ ໄປແວ່ຊື່ໆ. ອັນນີ້ບັດເຕີຟລາຍນຸດເນາະ. ລົດກ້າມແຂນເລີຍເດີສາວເດີ. ບໍ່ ຄັນເບິ່ງຄອມເມັນເຮົາລົງແລ້ວເດ້ ນ້ອຍລົງແລ້ວເດ້ນີ້ ລົງແລ້ວ ບໍ່ລົງໄປເດ້ ບໍ່ມີຄົນລົງແລ້ວ ແລ້ວໃຫ້. ເອົາ ບັດເຕີຟລາຍເຮົາບາຍບາຍເຂົາເຈົ້າຕອນເດິກເດ້ ບາຍບາຍ. ດຽວສົ່ງວິດີໂອໄວ້ໃຫ້. When he calls you, you don't have to answer right away. Make him wait.